ໜ້ອຍດຽວນະ. ຖ້າເຮັດເລື່ອງບ້ານເລື່ອງເມືອງນີ້ ພະອົງຈະເອົາເທົ່າໃດເງິນນີ້ນະ? ມະຫາເສດຖີ ເດັກນ້ອຍໜຸ່ມລາວໃນຕ່າງປະເທດ ເຂົາມີການມີງານແລ້ວດຽວນີ້ນະ. ເຂົາພ້ອມແລ້ວຈະຊັບພອດພະອົງ. ພະອົງຈະມາຫ່ວງແຕ່ນຳເງິນພັນສອງພັນນີ້ຫວາ? ເງິນນ້ຳໃຕ້ສອກນີ້ຫວາ? ຕ້ອງຄິດຫາຄວາມຈິງໂຕນີ້ນະ. ຕ້ອງກ້າເຮັດກ້າທຳ ກ້າເວົ້າກ້າວ່າ ກ້າເດີນສາຍ ຈັ່ງໄດ້ສົມເປັນພະມະຫາກະສັດ ຈັ່ງໄດ້ສົມເປັນເຊື້ອລາຊະວົງໃດ. ມີເທົ່ານັ້ນ. ອັນນີ້ເວົ້າແຮງໂພດກໍໄດ້ ເວົ້າຄ່ອຍໂພດກໍໄດ້. ຖ້າບໍ່ຖືກໃຈກໍຂໍໂທດຂໍອະໄພເດີ. ທຳສົງຄາມ ຕໍ່ສູ້. ການຕໍ່ສູ້ນີ້ມັນຕ້ອງເຂັ້ມແຂງ ແລະ ຈິງຈັງຈິງໃຈ. ຂ້າພະເຈົ້າເວົ້າອອກຈາກຄວາມຈິງໃຈ, ເວົ້າຈາກຄວາມຈຳເປັນທີ່ຕ້ອງເວົ້າ. ຖ້າບໍ່ເວົ້າ ຂ້າພະເຈົ້າຕາຍບໍ່ຫຼັບ, ນອນຕາຍ ຕາຍບໍ່ຫຼັບ ພີ່ນ້ອງ. ເຫັນບໍ່? ເວົ້າສ່ຳນີ້ແລ້ວຍັງບໍ່ເຮັດ. ພະອົງຕາຍໄປກໍຕາບໍ່ຫຼັບຄືກັນ ແມ່ນບໍ່? ໄດ້ເປັນເພຍຍ້ອນເມຍເພິ່ນສ້າງ, ຍ້ອນເມຍເພິ່ນພາຮູ້ເດີ. ແໜ ລຸງໂພກໍຍັງເວົ້າ. ແລ້ວພະລາຊະນີຫັ້ນນະ, ດຽວນີ້ບໍ່ທັນຮ້ອງພະລາຊະນີດອກ, ເພາະວ່າບໍ່ທັນໄດ້ສະເຫວີຍລາດເດ້. ເປັນເຈົ້າຄືກັນຫັ້ນແຫຼະ, ເປັນມະເຫສີຂອງເພິ່ນວ່າຊັ້ນໄປ. ຕ້ອງເປີດໃຈ, ຕ້ອງກ້າໃດ໋. ຄອບຄົວນີ້ນະ ຮູ້ຢູ່, ຂ້າພະເຈົ້າຮູ້ທີ່ມາຂອງຄອບຄົວຢູ່. ຈະຕ້ອງກ້າເສຍສະຫຼະແຫຼະຄັ້ງນີ້ນະ. ເພາະມັນມີຄົນໜຶ່ງໃນຄອບຄົວເພິ່ນເວົ້າໃຫ້ຂ້າພະເຈົ້າຕອນເພິ່ນມາປະຊຸມນີ້ນະ. ຂ້າພະເຈົ້າຮູ້ໂລດຜູ້ນັ້ນນະ. ຂ້າພະເຈົ້າຮູ້ ສາເຫດອັນໃດຂ້າພະເຈົ້າຮູ້, ຄວາມລັກຄວາມຕື້ນສ່ຳໃດຂ້າພະເຈົ້າຮູ້ເບິດ, ແຕ່ບໍ່ເວົ້າ, ຫຸບປາກໄວ້, ຫຍິບປາກໄວ້, ເອົານ້ຳລູບຫົວໃຈໄວ້ສາກ່ອນເດີ. ສິ່ງທີ່ຂ້າພະເຈົ້າຮູ້ ຂ້າພະເຈົ້າຈະບໍ່ເວົ້າ. ຢ່າໃຫ້ມັນກາຍເປັນສຸພານຸວົງ, ຢ່າໃຫ້ມັນກາຍເປັນຊ້ຳລອຍ. ເພາະວ່າທີ່ເພິ່ງຂອງຄົນລາວທັງປະເທດຕອນນີ້ ຕົກມາຢູ່ໃນເຈົ້າສຸລິວົງສະຫວ່າງແລ້ວ. ຖ້າເຈົ້າສຸລິວົງສະຫວ່າງປະຕິເສດ ລາອອກຈາກຖານັນດອນທີ່ວ່າສືບເຊື້ອແທນແນວນີ້ ກໍກາຍເປັນນ້ອງຊາຍທາຍາສະຫວ່າງ, ເຈົ້າທາຍາສະຫວ່າງ. ສອງຄົນອັນນີ້ເທົ່ານັ້ນ ທີ່ຍັງມີຊີວິດລອດມາ, ທີ່ຄົນລາວເຮົາຍັງມີເລື່ອງນີ້ເຫຼືອຢູ່. ກຸນແຈຈະໄຂເຂົ້າປະເທດ, ກຸນແຈຈະໄຂເລື່ອງຄວາມແຕກແຫງກັນນັ້ນ ກໍມີກຸນແຈດຽວນີ້, ກາວໃຈກໍແມ່ນອັນດຽວນີ້. ເພາະວ່າພະອົງບໍ່ໄດ້ທຳຊົ່ວ, ພະອົງມືບໍ່ເປື້ອນເລືອດ. ນີ້ມັນຄືຈຸດດີຈຸດເດັ່ນຂອງພະອົງ, ຄືມືບໍ່ໄດ້ເປື້ອນເລືອດ. ພະອົງບໍ່ໄດ້ຄໍຣັບຊັນ, ບໍ່ແມ່ນຄວາມຜິດຂອງພະອົງ. ອັນນີ້ທີ່ຄົນລາວຍັງຈົງຮັກພັກດີຢູ່ໃນຈຸດນີ້. ແຕ່ເລື່ອງພະອົງຈະເຮັດຫຼືບໍ່ເຮັດນັ້ນ ມັນກໍເປັນຄວາມຜິດຕອນສຸດທ້າຍວ່າຈົບລົງໄປແລ້ວ ຖ້າບໍ່ມີພະອົງ, ພະອົງຮັບໄດ້ບໍ່ລະ? ຮັບໄດ້ບໍ່? ຖ້າວ່າບ້ານເມືອງມັນປ່ຽນໄປໂດຍບໍ່ມີພະອົງ, ພະອົງຮັບບໍ່ໄດ້. ຈະໄປທະເລາະໜ້າຂຶ້ນມາກໍຮັບບໍ່ໄດ້. ແມ້ແຕ່ຂ້າພະເຈົ້າຜູ້ຈົງຮັກພັກດີນະ, ຮອດເວລານັ້ນປາກຂອງຂ້າພະເຈົ້າກໍປາກບໍ່ອອກ, ປາກກະດ້າງ. ໃນຕອນນີ້ທີ່ບໍ່ມີຫຍັງທີ່ພວກເຮົາກຳລັງຕ້ອງການຢູ່ນີ້, ໃຫ້ອອກມາສາ, ເດີນສາຍສາ, ຕິດຕໍ່ໂທລະສັບມາສາ, ສຸນທະລາເອີຍ, ດຽວນີ້ເຮົາຊິເຮັດຈັ່ງໃດ? ບ້ານເມືອງເຮົາຊິໄປຫາບ່ອນໃດເຂົາຊິຊ່ອຍເຮົາ? ບ່ອນໃດເຂົາຊິເບິ່ງເຮົາ? ຖາມມາດູ. ຮູ້ຈັກວິທີເຮັດບໍ່? ຮູ້ແນ່ນອນ. ເຫັນແຈ້ງເບິດທຸກເສັ້ນທຸກເອັນ. ເອົາລະ, ມື້ນີ້ເອົາເທົ່ານີ້ໄວ້ກ່ອນ. ຄົງຈະໄດ້ຍິນ, ເວົ້າຂະໜາດນີ້ຄົງຈະໄດ້ຍິນ, ຄົງຈະເຂົ້າໃຈ. ຜູ້ໃດໄປປິດບັງໄວ້, ເອົາ, ກ່ອນຊິລົງກໍຂ້າພະເຈົ້າຂໍກາບວິງວອນໃນສິ່ງສັກສິດທັງຫຼາຍ, ຜູ້ໃດໄປປົກເກົ້າງຳບັງຫູບັງຕາໄວ້, ຂໍໃຫ້ມັນເພີກອອກໄປ. ສິ່ງທີ່ມືດດຳທັງຫຼາຍທີ່ໄປປົກເກົ້າສາຍຕາຂອງພະອົງໄວ້ນັ້ນ, ຂໍໃຫ້ມືດຫາຍໄປ, ແຈ້ງຫາຍໄປ. ແລ້ວຜູ້ໃດໄປປິດຕາບັງບຽດ, ຜູ້ໃດໄປຂີດຂວາງໄວ້, ກໍໃຫ້ຜູ້ນັ້ນລົ້ມທະລາຍໄປ, ລະລາຍໄປເໝືອນດັ່ງນ້ຳແຂງ. ຂໍໃຫ້ພະອົງນັ້ນຕ້ອງຕາສະຫວ່າງ ແລະ ເຫັນແຈ້ງຕໍ່ປະຊາຊົນ, ຕໍ່ຊາດ, ຕໍ່ບ້ານ, ຕໍ່ເມືອງ. ຂໍໃຫ້ພະອົງນັ້ນຄິດເຖິງຊາກສົບຂອງຍາດຕິໂຫໂຕຕິກາ, ປູ່ຍ່າຕາຍາຍ, ລູກຫຼານບ້ານເມືອງ ແລະ ພໍ່ແມ່ຂອງພະອົງຢູ່ໃນຜືນແຜ່ນດິນລາວ ທີ່ຍັງບໍ່ໄດ້ເອົາມາເຮັດຮອດບຸນ. ພະອົງຊິນອນຢູ່ໄດ້ຫວາ? ຂະໜາດຂ້ານ້ອຍນີ້ ຂ້ານ້ອຍກໍຍັງນອນຢູ່ບໍ່ໄດ້. ຂະໜາດຄົນທຳມະດາໄດ໋ ສຸນທະລານີ້ນະເນາະ. ອຳລາພາຈາກເທົ່ານີ້. ຂອບໃຈຫຼາຍໆ. ພົບກັນໃໝ່ໃນມື້ອື່ນ. ບາຍບາຍ. ລາຕີສະຫວັດ. Good night. ແນ່ນອນ ພ້ອມແນ່ນອນ ອັນນັ້ນ ພ້ອມແນ່ນອນ. ປະຕິວັດແບບໃໝ່ ພະລາຊາພາປະຕິວັດ ປະຕິວັດເພື່ອສັນຕິພາບ ພີ່ນ້ອງເດີ. ບາຍບາຍ.